ນະ ນັ້ນ ເບິ່ງດູ ແຕ່ຈິງໆແລ້ວແມ່ນຫຍັງ ຊິເຮັດຫຍັງເກາະ? ຊິເລີ່ມເຮັດຂະໜົມແອັບ. ໂອ້ ຂະໜົມແອັບ ຂະໜົມແອັບນີ້ ຂະໜົມແອັບເກືອ ຂະໜົມແອັບເກືອເນາະ. ອັນນີ້ແມ່ນ ແມ່ນລະ ແມ່ນລະ ຂອງໄທລືເຮົານີ້ ຂະໜົມແອັບເກືອເນາະ. ພາສາລາວເຮົານີ້ບໍ່ມີເທື່ອເນາະ. ພາສາລາວເຮົານີ້ບໍ່ມີ ຊິເວົ້າຫຍັງ. ເຂົ້າອອກແອກ ເຂົ້າອອກແອກ ເຂົ້າອອກແອກກັບພາສາລື ລືຂອງແມ່ເຮົາແຫຼະນັ້ນ ນະ ເຂົ້າອອກແອກ ແນ່ ກໍໄດ້ເຂົ້າບ້ານແຕງ ເຂົ້າອອກແອກຫວຽດນາມ. ໂອ້. ອັນນີ້ຄົນຫຍັງກໍເຂົ້າແອັບເກືອ ເຂົ້າອອກແອກນີ້ເນາະ. ທີ່ລືນີ້ເອີ້ນເຂົ້າອອກແອກ. ນັ້ນນະ ໂຕເຫັນເຮັດແຕ່ເຊົ້າພຸ້ນຍັງບໍ່ແລ້ວເທົ່າປານນີ້ ເບິ່ງດູ ບໍ່ໄດ້ງ່າຍໆເຮັດອັນນີ້ກໍ ອາຫານໄທລືເຮົາເລີຍຄ່ະ. ບາດນີ້ມາເບິ່ງນຳກັນເນາະ ວ່າເຂົາເຈົ້າຊິເຮັດແນວໃດ ເຮັດເປັນຫໍ່ເປັນຫໍ່ແລ້ວຈັ່ງໃດກໍ. ບາດນີ້ຕົ້ມແລ້ວ ບາດນີ້ມາຫໍ່ ຕົ້ມແລ້ວ ເບິ່ງດູ ເບິ່ງເພິ່ນຫໍ່ແນວໃດ. ເຮັດເປັນໄວເນາະ ເນາະ ມີ assembly line ພຸ້ນເດ້ນະ ຄົນໜຶ່ງຕັກໃສ່ ຄົນໜຶ່ງຫໍ່ ຄົນໜຶ່ງນັບ ເພິ່ນນະ ໝາກໝີ່. ໜັກ ໜັກ ເບິ່ງດູນີ້ 10 ກຣາມ. ໂອ້ຍ ໂອ້ຍ ລົມພັດ ເຮັດເປັນຢູ່ບໍ່ຫັ້ນ? ນີ້ກຳລັງເບິ່ງ. ເສັດແລ້ວ. ເອີ ຮຽບຮ້ອຍ. ເດ້ ແລ້ວ. ໄອ້ນ້ອງຍັງບໍ່ໄດ້ກິນເທື່ອ. ເຂົ້າຕອງຮຽບຮ້ອຍ. ໂອ້ ອັນນີ້ເປັນໄຂ່ແອັບເປິ້ນ ແຕ່ອັນນີ້ມັນອຽດດີ. ເດ້ ອັນນີ້ມັນ ອັນນີ້ຮອດນີ້. ໂອເຄ ໂດຍ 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 ໂອເຄ ໂອເຄ ບາຍ ເລີຟຢູ ບາຍ. ໃສ່ ມັນໃສ່ ອັນນັ້ນໃສ່ເຫັດ ຫຼານຊາຍຫິວເຂົ້າ. ໂອ້ ຢ່າໄປຍ້ອນອີ ແມ່ຊິມນະ. Sticky rice ລູກ. ຮະ? ແຊງ ຢູອິດກັບ ອັນຢູອິດອັນນີ້ບໍ່? ກິນ. ມັນກິນກັບອັນນີ້ອະ. ອັນນີ້ໃສ່ຕັ້ງແຕ່ມັນຕະລິດເອົາແລ້ວນະ. That's a quail. ຮະ? ໂອເຄ ສວຍໄໝ? ຈະໄປໜຶ້ງ ແລ້ວ ຈະເອົາໄປໜຶ້ງແລ້ວບັດນີ້. ໂອເຄ ປິດຝາ ຢູ່ຄຸຍ. ຫຼັງຈາກຫໍ່ຮຽບຮ້ອຍແລ້ວກໍໃສ່ໝໍ້ໜຶ້ງເດ້ບັດນີ້ເນາະ. ຈັກນາທີຈົນໜຶ້ງນີ້ນະ? ບໍ່ໄດ້ເບິ່ງ 15 ນາທີອະ. 15 ນາທີຫວາ? ແຕ່ວ່າບາງເທື່ອກໍດົນກວ່ານີ້ ນະ. ພວກ ເຮົາຄົນດົນຫັ້ນ ບໍ່ໜຶ້ງດົນກໍໄດ້ ເຮົາບໍ່ຄົນດົນ ໜຶ້ງດົນແຕ່ມັນບໍ່ແຊບ. ເພາະມັນສຸກໄວ້ໄດ້ຂ້າງໃນກ່ອນເນາະ. ເອີ ມັນສຸກແລ້ວ ມີແຕ່ວ່າ ໂອ້ ເອົາເຫັດໃສ່ ເອົາເຄື່ອງໃສ່. ໂອເຄ ຊັ້ນໜຶ່ງ ມີຢູ່ສອງຊັ້ນ. ຮຽບຮ້ອຍ. ເອົາທອດຈີນເດ້ ເອົາມັນໝົດ. ໂອ້ ບັດນີ້ບໍ່ໄດ້ໜຶ້ງເທື່ອເດ້ ບໍ່ໄດ້ໜຶ້ງເນາະ. ປະຢັດ ຫົວແມ່ ເຕີມນ້ຳກັນເນາະມຶງ. ອັນນີ້ມັນໄດ້ເອົາໄປ